ຊຸມເຈົ້າ ນະຕອນນີ້ນະ ເຮົາມາເວົ້າເລື່ອງກ່ຽວກັບຄວາມຊິບຂອງອີຕາທຳເນາະ ຫຼັງຈາກທີ່ວ່າມັນໄດ້ສົ່ງຄົນໄປເຈລະຈາກັບອີຣານຢູ່ທີ່ປາກິສະຖານແມ່ນບໍ່? ການເຈລະຈາຫັ້ນນະລົ້ມ ເພາະວ່າມັນບອກວ່າຂໍ້ສະເໜີຂອງອີຣານກັບຂອງອາເມລິກາແມ່ນແບບວ່າບໍ່ເຂົ້າກັນເນາະ ບໍ່ເຂົ້າກັນ ໂດຍເອກະສານຂອງອາເມລິກາຢ່າງໜຶ່ງ ເອກະສານຂອງອີຣານຢ່າງໜຶ່ງຊີ້ນະ ແລ້ວມັນກໍລົ້ມ. ຫຼັງຈາກເລີ່ມລົ້ມແລ້ວ ມື້ຕໍ່ມາອີຕາທຳມັນກໍໄດ້ສັ່ງຄົນຂອງມັນຫັ້ນນະ ໄປປິດຊ່ອງແຄບຮອມຸສອີກຊັ້ນໜຶ່ງ ກໍຄືວ່າກ່ອນຊິຮອດຊ່ອງແຄບຮອມຸສທີ່ອີຣານກຳລັງປິດຢູ່ນັ້ນ ມັນກໍໄດ້ສົ່ງຄົນໄປປິດຂວາງໜ້າອີຣານ ບໍ່ໃຫ້ເຮືອຕ່າງໆນານາທີ່ວ່າຈະຈ່າຍເງິນໃຫ້ກັບອີຣານ ທີ່ວ່າເປັນເງິນຢວນຂອງຈີນນະ ເຂົ້າຜ່ານມາເນາະ. ແລ້ວຫຼັງຈາກນັ້ນຈີນກໍຫາໄດ້ສົນໃຈ ຫາໄດ້ແຄເນາະ. ຈີນບອກວ່າຖ້າເຮືອຈີນຜ່ານແລ້ວ ເຮືອຈີນຖືກໂຈມຕີ ຈີນຈະເອົາຄືນສະຫະລັດຢ່າງໜັກໜາ. ທຳກໍໄດ້ຂູ່ອີກເດ້ເນາະ ວ່າບໍ່ໃຫ້ຈີນຜ່ານ ຖ້າຈີນຜ່ານ ຈີນຈະຕ້ອງເສຍໃຈນູ່ນນັ້ນນີ້. ຈີນບໍ່ສົນ ຈີນເອົາເຮືອຜ່ານໄດ້. ດຽວນີ້ມີເຮືອຢູ່ສີ່ລຳ ສາມາດຜ່ານຊ່ອງແຄບຮອມຸສໄດ້ ໂດຍທີ່ວ່າທຳບໍ່ກ້າຍິງ ຫຼືບໍ່ກ້າເຮັດອີ່ຫຍັງເລີຍ. ຕໍ່ມາຄວາມຊິບຂອງມັນອີກຢ່າງໜຶ່ງກໍຄືວ່າມັນຫັ້ນນະ ໄດ້ສັ່ງພວກນາຍພົນເນາະ ລູກນ້ອງຂອງມັນຫັ້ນນະ ໃຫ້ຖະຫຼົ່ມໂຄງສ້າງພົນລະເຮືອນ ບໍ່ວ່າຈະເປັນພວກບໍ່ນ້ຳຈືດ ໂຮງກັ່ນນ້ຳຈືດ ແລ້ວກະພວກທີ່ເປັນ ເຂົາເອີ້ນຫຍັງ ສະພານຫຍັງຕ່າງໆນະ. ແຕ່ນາຍພົນພວກນັ້ນຫັ້ນນະ ຍອມຖືກແບບ ຍອມຖືກໂທດເນາະ ກໍຄືນາຍພົນບໍ່ເຮັດຕາມຄຳສັ່ງຂອງທຳ ບໍ່ຍອມໄປໂຈມຕີພວກນັ້ນ ເພາະເຂົາຄິດວ່າມັນບໍ່ແມ່ນແຫຼ່ງທີ່ວ່າທະຫານຢູ່ ມັນເປັນພົນລະເຮືອນ ມັນເປັນຜູ້ບໍລິສຸດ. ນາຍພົນພວກນັ້ນເຂົາເຈົ້າຍອມເຂົ້າຄຸກທະຫານ ຂໍ້ຫາທີ່ວ່າບໍ່ເຮັດຕາມຄຳສັ່ງຂອງປະທານາທິບໍດີ. ເພາະວ່າຫຍັງ? ຖ້ານາຍພົນພວກນັ້ນເຮັດຕາມຄຳສັ່ງໝໍທຳນີ້ນະ ຈັ່ງໃດເຂົາເຈົ້າກໍຖືກຈຳຄຸກຢູ່ດີ ເມື່ອແບບສົງຄາມມັນຈົບລົງ ກໍຄືຖືກຈຳຄຸກ ມອງວ່າເປັນອາຊະຍາກຳເນາະ ອາຊະຍາກຳແບບລະຫວ່າງປະເທດຫຍັງນະ ເຂົາກໍຄືຖືກຈຳຄຸກຢູ່ດີ ໝໍທຳເນາະ. ແລ້ວຫຼັງຈາກນັ້ນຄວາມຊິບຂອງບັກທຳກໍຄືວ່າມັນຫັ້ນນະ ໄດ້ໄປມີແບບ ເຂົາເອີ້ນຫຍັງ ໄດ້ໄປມີບັນຫາກັບພະສັນຕະປາປາອີກເນາະ ພະສັນຕະປາປາ ອັນຢູ່ນະຄອນວາຕິກັນນະ ເພາະວ່າພະສັນຕະປາປາອອກມາເວົ້າປະມານວ່າແບບ ບໍ່ເອົາຄົນທີ່ວ່າບໍ່ນັບຖືສາສະໜາບໍ ຫຼືວ່າຄົນທີ່ແບບຄ້າຍໆຄືຂ້າລ້າງເຜົ່າພັນບໍ ອີ່ຫຍັງຈັກຢ່າງນີ້ແຫຼະ. ແລ້ວຫຼັງຈາກນັ້ນທຳມັນກໍເວົ້າໃຫ້ພະສັນຕະປາປາອົງນັ້ນແຫຼະເນາະ ວ່າເປັນຄົນອ່ອນແອບໍ ຈັ່ງຊັ້ນຈັ່ງຊີ້ນີ້ນະ ມີບັນຫານະ. ແລ້ວຫຼັງຈາກນັ້ນມັນກໍໄດ້ໄປເຮັດຮູບ AI ຂອງຕົວເອງ ໃຫ້ຕົວເອງເປັນພະເຢຊູ ແລ້ວກໍແບບຮັກສົມຮັກສາຄົນຫຍັງຊັ້ນຊີ້ນະ ແລ້ວມັນກໍຖືກກະແສຕີກັບເນາະ ຖືກປະຊາຊົນລຸມອັນດ່າມັນແຫຼະ. ແລ້ວມັນກໍລົບຮູບນັ້ນນະອອກໄປ ຄວາມຊິບຂອງມັນຫັ້ນນະ. ກໍຄືນະຕອນນີ້ເນາະ ໝໍທຳຫັ້ນນະ ກັບເນທັນຍາຮູນະ ມັນໄດ້ມີບັນຫາກັບ 30-40 ປະເທດທົ່ວໂລກເລີຍ. ທູດ 30-40 ປະເທດໃນຢູໂຣບ ແລ້ວກໍຢູ່ໃນຫຼາຍໆປະເທດ ເຂົາເຈົ້າກໍໄດ້ລົງນາມແບບວ່າປະນາມສອງຄົນນີ້ນີ້ແຫຼະ. ແລ້ວກໍພວກສະເປນ ພວກຢູໂຣບນະ ເຂົາເຈົ້າກໍໄດ້ຕັດຄວາມສຳພັນທາງການທູດ ທາງເສດຖະກິດ ທາງຫຼາຍໆຢ່າງກັບອິດສະຣາເອວເລີຍ. ກໍຄືແບບບໍ່ເອົາອິດສະຣາເອວ ບໍ່ຕິດຕໍ່ພົວພັນກ່ຽວກັບດ້ານແບບເສດຖະກິດຂອງອິດສະຣາເອວຫຼາຍຂະແໜງເລີຍ. ອັນນີ້ກໍຄືສິ່ງທີ່ເຂົາເຈົ້າບີບນະ. ພ້ອມກັນນັ້ນກໍແບບແພດເນາະ ແພດທີ່ວ່າເປັນອະດີດແພດຢູ່ທຳນຽບຂາວ ແລ້ວກໍແພດສອງສາມຄົນນີ້ແຫຼະ ກໍອອກມາເວົ້າວ່າໝໍທຳນີ້ນະ ເຂົ້າຂ່າຍ ຫຼືວ່າມີພຶດຕິກຳຂອງຄົນທີ່ວ່າເປັນໂລກແບບສະໝອງເສື່ອມດ້ານໜ້າ ແລ້ວກໍເປັນແບບພວກຈິດຕະເພດຫຍັງຊັ້ນຊີ້ຫັ້ນນະ ທີ່ຈິງແບບບໍ່ຄວນໃຫ້ລາວດຳລົງຕຳແໜ່ງຕໍ່ໄປເນາະ. ແລ້ວ ສສ ພັກເດໂມແຄຣດກໍອອກມາ ຫຼາຍໆຄົນກໍອອກມາແບບວ່າປະກາດໃຫ້ໃຊ້ກົດໝາຍປົດປະທານາທິບໍດີຜູ້ນີ້ເນາະ ປົດປະທານາທິບໍດີຜູ້ນີ້ ເພາະວ່າລາວໄດ້ສ້າງຄວາມເສຍຫາຍຫຼາຍໃຫ້ກັບຄົນອາເມລິກັນ ແລ້ວກໍຄົນທົ່ວໂລກຊີ້ນະ. ແຕ່ບັນຫາກໍຄືວ່າກົດໝາຍໂຕນີ້ນີ້ນະ ຖ້າຊິບັງຄັບໃຊ້ແທ້ໆ ສຳເລັດແທ້ໆ ໃຫ້ທຳອອກຈາກຕຳແໜ່ງແທ້ໆ ກໍຄືປີໜ້າເນາະ ປີໜ້າເລີຍ ບໍ່ແມ່ນອີກທິດສອງທິດເດ້. ແລ້ວຊົ່ວຊິຮອດປີໜ້າ ຂ້ອຍຄິດວ່າໂລກນະ ຕ້ອງຕຸຍກ່ອນ ຕ້ອງແບບຊິບກ່ອນ ກ່ອນທີ່ມັນຈະອອກຈາກຕຳແໜ່ງນະ. ທີ່ຈິງຄວນປົດມັນອອກນະຕອນນີ້ເລີຍ ຫຼືວ່ານະສອງອາທິດນີ້ເລີຍນະ. ຖ້າໄປປົດປີໜ້ານະ ຂ້ອຍວ່າຫຼາຍໆຄົນນະ ຊິບກ່ອນເກົ່ານະຕອນນີ້ນະ. ແລ້ວກໍຕ້ອງຟັງເບິ່ງວ່າຊິເປັນຈັ່ງໃດອີກ ຄວາມແບບຊິບຂອງມັນຫັ້ນນະ ຄວາມຊິບຂອງບັກທຳນະ ກໍຄືຕອນນີ້ ມື້ນີ້ເວົ້າອັນໜຶ່ງ ມື້ອື່ນເວົ້າອັນໜຶ່ງຊີ້ນະ. ບາງເທື່ອມັນກໍແບບເວົ້າຂັດແຍ່ງກັບຕົວເອງ ມັນກໍແບບຄ້າຍໆຄືຄົນຜິດກັນກັບຕົວເອງນີ້ແຫຼະ ປະມານນັ້ນແຫຼະ.